ແຕ່ກີ້ເປັນຈັ່ງໃດລະ ແຕ່ກີ້ນະ ເຮືອນຊານລານແປ້ນອະ? ແຕ່ກີ້ກະທຸກ ກະທຸກແຮງ ຫັ້ນນະ ທຸກແຮງ ໂດຍ ເຂົ້າຊິກິນກໍຈົນບໍ່ມີ ແລ້ວກໍມີອັນບ່າວຕຽງເພິ່ນມາຊ່ອຍເຫຼືອ ແລ້ວກະບ່າວຊຽງເພິ່ນມາຊ່ອຍເຫຼືອ ແລ້ວກະຕໍ່ມາກໍບ່າວພາມີ ແລ້ວກະຈັ່ງພໍມີຢູ່ມີກິນແດ່ມື້ນີ້. ອໍ ແລກໆນີ້ແມ່ນທາງອັນນ່າ ອ້າຍຊຽງ. ໂດຍ. ແລ້ວກະຕໍ່ມາກະທາງບ່າວພາມີ. ໂດຍ. ໂດຍ. ຢ້ຽມ. ເອົາໄປປູກຕໍ່ນະ. ໄດ້ບໍ່? ໄດ້. ເປັນແຊນວິດເນາະ ແມ່ນບໍ່? ໂດຍ. ເປັນຊີ້ນໝູພີ່ນ້ອງເນາະ ຊີ້ນໝູໂລໜຶ່ງ ແລ້ວກະປາທູໂລໜຶ່ງເນາະ ເກັບໄວ້ນີ້ເດີຫຼ້າເດີ. ໂດຍ ປາທູນ້ອງກຽວເພິ່ນມັກເດ້. ແມ່ນບໍ່? ສາ ສູ້ໆຫັ້ນແຫຼະເດີ. ໂດຍ ແລ້ວກະໃຊ້ລົດຖີບເພບໍ່? ລົດໄຟຟ້າເພິ່ນ ຮະ? ເພິ່ນຂີ່ແລ້ວ ໄດ້ພໍ່ເພິ່ນຊື້ໃຫ້ເດ້ ແລ້ວກະ ລົດຖີບໄຟຟ້າເພ. ແມ່ນ. ອັນນ່າ ໝໍ້ແບັດມັນເສື່ອມ. ໝໍ້ແບັດມັນເສື່ອມ. ໝໍ້ແບັດມັນເສື່ອມບໍ່? ເວົ້າໃສ່ພໍ່ແບບແປງລົດວ່າເຮົາເມື່ອຍ ແບບມັນຂີ່ຕອນພົນນັ້ນເດ້ ມື້ພົນສຸດທ້າຍນີ້. ແລ້ວກໍມັນ ມີແຕ່ວ່າເປັນເງິນ 2,100,000 ເດີ. ໂດຍ. 2,100,000 ຫຼືວ່າ 100 ດອນເນາະ. ໂດຍ. ໄດ້ມອບໃຫ້ກັບທາງນ້ອງພອຍຖືໄວ້ ແລ້ວກະບີແບ່ງກັນ ເອົາໄປເຮັດຫຍັງກະຈັດແຈງກັນເນາະ. ອີງຕາມຈຸດປະສົງ ຫາກຊິໄດ້ຄຸຍກັນກັບທັງພໍ່ທັງແມ່ຢູ່ແລ້ວວ່າເນາະ. ມື້ເຊົ້ານີ້ເພິ່ນກໍແຊັດບອກຢູ່ ເພິ່ນແຊັດບອກນ້ອງຂຽວ ເພິ່ນວ່າຊິໃຫ້ອັນທາງບໍ່ຈິດຕິດຕໍ່ໄປເດີ. ນ້ອງຂຽວທາງນີ້ກໍດີໃຈແລ້ວ. ພີ່ນ້ອງເອີຍ ເປີດພາບມາອີກບາດນີ້ເດີ ພີ່ນ້ອງເດີ. ຢູ່ທາງບ້ານໄຊຍະມຸງຄຸນ ພີ່ນ້ອງເອີຍເນາະ ຢູ່ທີ່ເຊໂນນີ້ແຫຼະ ຕອນນີ້ກໍໄດ້. ເອົາ ບໍ່ຈິດເອງກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບໍ່ຈິດຄືເກົ່າອີກເຊັ່ນເຄີຍເນາະ. ມື້ນີ້ກະທາງບໍ່ຈິດເອງກະໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ມາຫາຄອບຄົວນ້ອງຂຽວບໍ ພີ່ນ້ອງເອີຍເນາະ. ໜ້າຊິແມ່ນອັນນ່າ ນ້ອງຂຽວນີ້ແຫຼະ ບໍ່ຈິດເອງກະບໍ່ເຄີຍເນາະ ເຂົ້າໄປຫາເພິ່ນຈັກເທື່ອເນາະ. ນ້ອງຂຽວຫຼືນ້ອງຫຍັງວະ? ແມ່ນໆໆ ນ້ອງຂຽວ ນ້ອງຂຽວ ພີ່ນ້ອງເອີຍເນາະ ນ້ອງຂຽວ ທີ່ທາງພໍ່ໂຮມເນາະ ແລ້ວກະແມ່ດາ ຢູ່ທາງ USA ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ໃນຄັ້ງນີ້. ພໍດີວ່າທາງພໍ່ເພິ່ນກໍບອກວ່າມີທັງບ່າວພາມີແດ່ເນາະ ແລ້ວກະທັງອ້າຍຊຽງ ເຄີຍເຂົ້າມາຢູ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ບໍ່ຈິດມາຮອດພີ້ແລ້ວກໍບໍ່ຈັກທາງແລ້ວ ບາດນີ້ກໍໄດ້ ຫາກໄດ້ໂທຖາມໄຖ່ກັບທາງນ້ອງເພິ່ນແລ້ວ. ມາຮອດໂຮງງານດີໂລບໍ ຮອດແລ້ວກະໂທມາຫາເດີ ຊິອອກມາຮັບວ່າຊັ້ນຫັ້ນນະ ພີ່ນ້ອງເອີຍ. ມີແຕ່ວ່າດຽວບໍ່ຈິດເອງເນາະ ຊິໂທຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ຊິໄປທາງໃດເນາະ ໄປທາງນີ້ ຫຼືວ່າຊື່ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ເບິ່ງເດີເນາະ ດຽວຊິໂທຫາທາງນ້ອງເພິ່ນ ໄປນຳກັນ. ກຳລັງໂທ. ໂດຍ ໂດຍ ສະບາຍດີ. ໂດຍ. ຕອນນີ້ຮອດໂຮງງານອັນນ່າ ດີໂລໄດ້ໃດ? ໃຫ້ເຮົາອອກໄປອັນນ່າເອົາບໍ? ຮະ? ໃຫ້ເຮົາຂີ່ອອກໄປຮັບບໍ? ໂດຍ ໂດຍ ໄກເຕີບບໍ່ຈາກອັນນ່າໂຮງງານນີ້? ກໍປະມານອີກ 10 ນາທີ. ອີກ 10 ນາທີ. ໂດຍ ຖ້າເຮົາຂີ່ອອກໄປຮັບບໍ? ອໍ ຕົງໄປເລີຍບໍ? ແມ່ນ ຂີ່ມາແລ້ວກໍລ້ຽວຊ້າຍ. ຂີ່ໄປຮອດພຸ້ນແລ້ວກໍລ້ຽວຊ້າຍເນາະ. ໂອ້ 10 ນາທີໄກເຕີບໄດ໋ເນາະ. ໂດຍ ແມ່ນ. ອໍ ແປັບໜຶ່ງ ຊະ ແປັບໜຶ່ງເດີ. ດຽວຖ້າລົດເຂົາເຈົ້າມາກ່ອນ ລົດເຂົາເຈົ້າຕັນທາງ. ໂດຍ ໂດຍ. ນ້ອງຫຍັງກໍ ນ້ອງຊື່ແນວໃດກໍນ້ອງນີ້? ນ້ອງຂຽວກໍໄດ້. ນ້ອງຂຽວກໍໄດ້ ນ້ອງແກ້ວກັນຍາກໍແມ່ນ. ໂດຍ ໂຕໃດກໍໄດ້. ອໍ ໂຕໃດກໍໄດ້ວ່າຊັ້ນເວີຍເນາະ ເວົ້າແນວໃດກໍໄດ້ຊັ້ນດອກເນາະ. ໂດຍ. ເບິ່ງ ເບິ່ງ ກຳລັງເດີ ກຳລັງຕົງໄປເນາະ. ອັນນີ້ຄືໂຮງງານອັນນັ້ນເດີພີ່ນ້ອງເດີເນາະ ເປັນໂຮງງານ ຕົງໄປແລ້ວກໍລ້ຽວຊ້າຍ ແລ້ວກໍລ້ຽວອີກບາດໜຶ່ງ. ຫວາຍ ລ້ຽວຊ້າຍ ລ້ຽວຊ້າຍ ແລ້ວກໍລ້ຽວຊ້າຍອີກ. ໂດຍ. ເອົາ ໂອ້ ມັນຊິເປັນວົງມົນບໍ່ເນາະ? ເບິ່ງກ່ອນ ເບິ່ງກ່ອນ. ຕອນນີ້ກຳລັງ ໂດຍ ຫາກະຮອດໂຮງງານດີໂດເດີ. ໂອ້ ນີ້ຄືເຮັດໄກແທ້ໂຮງງານດີໂດລາວນີ້ເນາະ. ໂອ້ ນາ ເບິ່ງກ່ອນ ເບິ່ງ ອຶບ ຢ່າຟ້າວວາງເດີ. ໂດຍ ຄັນບໍ່ອັນນັ້ນໃຫ້ເຮົາຂີ່ອອກຕະຫຼາດກໍໄດ້. ບໍ່ ໄດ້ຢູ່ດອກ. ໂອ້ຍ 10 ນາທີ ຈະວ່າມັນເຖິງຫວາ. ໂດຍ ຫາກະຮອດໜອງສະເນາະ. ຫາກະຮອດນ້ຳໜອງ. ອັນນີ້ມັນຈະເປັນໝູ່ບ້ານອີກໝູ່ບ້ານໜຶ່ງເດ້. ເປັນ ເມື່ອກ່ອນກະເຄີຍມາຕັດໄມ້ຕັດຕອກດອກພີ່ນ້ອງເອີຍ ໝູ່ຄູ່ແຕ່ຄາວຮຽນນຳກັນແຕ່ກີ້ ແຖວນີ້ ຕົງໄປເລີຍ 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 ຮຶບ ຕົງໄປເລີຍ ແລ້ວກໍລ້ຽວຊ້າຍເນາະ. ພໍ່ເຮືອນກໍ່ຍັງບໍ່ທັນແລ້ວນີ້ ລ້ຽວຊ້າຍເນາະ. ໂດຍ. ໂອ້ ໄກເຕີບເດີ ແລ້ວກໍຕົງໄປເລີຍ. ໂດຍ ແມ່ນ. ໂອ້ ແຖວນີ້ກໍຖືວ່າ ໂອ້ ໝູ່ບ້ານນີ້ຖືວ່າກໍ່ຂຶ້ນກໍຫຼາຍຫຼັງເຕີບເດ້ນີ້ເນາະ. ຕົງໄປປ່າບໍ່ ຫຼືວ່າລ້ຽວຊ້າຍບ່ອນເຮືອນຂຽວນີ້? ເຮືອນສີຂຽວ ແລ້ວກໍລ້ຽວມາເລີຍ. ອໍ ລ້ຽວຊ້າຍເນາະ. ໂດຍ. ມາຊະມາ. ໂອ້ ຄືມີເຮືອນງາມລະ. ອ້າວ ຈະເອລົດລະບາດນີ້. ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ໂອ້ ຊິອວຍໃຫ້. ແປັບໜຶ່ງ ແປັບໜຶ່ງ. ຮຶບ ໂອ້ ເຮືອນງາມຫຼາຍຫຼັງແທ້ແຖວນີ້. ເຮືອນໃດເນາະ? ເຮືອນນ້ອງຂຽວ ເຮືອນກໍ່ຂຽວໆນີ້ບໍ່ຈັກ ອັນນີ້ແມ່ນບໍ່? ບໍ່ ບໍ່. ໂອ້ຍ ຂີ່ມາອີກ ກະດຽວ ຂີ່ມາເລີຍ ຈົນສຸດເຮືອນເຮົາຢູ່ທ້າຍສຸດ. ໂອ້ຍ ກະດຽວວ່າ ກະດຽວວ່າເຮືອນງາມໆໃຫຍ່ໆນີ້ບໍ່ແມ່ນບໍ່? ບໍ່. ວ່າເຮືອນງາມໆໃຫຍ່ໆນີ້ນະ. ແລ້ວກໍຂີ່ມານຳທາງເລີຍເດີ. ໄດ້ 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 ແປັບໜຶ່ງເດີ ໃຈເຢັນໆ ໃຈເຢັນໆ ໃຈເຢັນໆ. ບໍ່ເຄີຍມາຈັກເທື່ອພີ່ນ້ອງເອີຍເນາະ ແລ້ວກະບໍ່ເຄີຍມາຈັກເທື່ອ. ໂອ້ ແຖວນີ້ເປັນບ້ານເຮືອນຊານຄົນເດີພີ່ນ້ອງເນາະ. ຫາກະຕັ້ງຂຶ້ນໃໝ່ ແຖວນີ້ເປັນໄຮ່ເປັນນາຄົນນະ ແຕ່ກີ້ທີ່ນີ້ເປັນເຮືອນເປັນຊານຄົນເບິດລະ. ບໍ່ເຄີຍມາຈັກເທື່ອເດ້ແຖວນີ້ ເຄີຍມາແຕ່ຂຶ້ນໄປແຕ່ໂຊນນັ້ນ. ເບິ່ງກ່ອນ. ໂອ້ ເຮືອນລາວງາມແທ້ນີ້ເນາະ. ເຮືອນຫຼັງນີ້ແຮງຄັກ ເຮືອນຫຼັງນີ້. ມາຍ່ອງເຮືອນເຂົາເຈົ້າກ່ອນ. ເຮືອນຫຼັງໃຫຍ່ໆ. ຫຼັງຈາກນັ້ນ ວິດເຮືອນງາມໆນີ້ ເຮົາຊິລ້ຽວຂວາຫຼືລ້ຽວຊ້າຍ? ລ້ຽວຂວາ. ເດີ ໂອ້ ປຶບ ເປັນ ໄວ້ ເປັນໜຶ່ງ ປຶບ ຮອດພີ້ແລ້ວ ໄປພີ້ບໍ່? ໂດຍ ຂີ່ມານຳທາງເລີຍ. ໂອເຄ ຫຼົງທາງມື້ນີ້ ໂອ້ຍ ບໍ່ໄດ້ເດ້ມື້ນີ້ ສຸດທາງ. ອໍ ລ້ຽວຂວາເນາະ ນ້ອງກໍບໍ່ວ່າລ້ຽວຂວາເນາະ ນ້ອງກໍ ນ້ອງລ້ຽວຂວາ. ເອີ ຮືອນນ້ອງຂຽວທາງໃດນໍ ນ້ອງຂຽວ? ແປັບໜຶ່ງເດີ. ແລ້ວກະລ້ຽວຊ້າຍເນາະ. ເດ້ ລໍ້ຂີ່ລັດ ລໍ້ຂີ່ລັດ ຈະເຫັນບໍ່ລໍ້? ເຫັນຢູ່ ເຫັນຢູ່ ເຫັນຢູ່. ລໍ້ຂີ່ມາທາງນີ້ແຫຼະ. ໂອເຄ ມາ ອໍ ເຫັນແລ້ວ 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 ພີ່ນ້ອງເອີຍເນາະ. ພຸ້ນ ນ້ອງຂຽວ. ໂອເຄ ໂອເຄ. ບໍ່ໄດ້ນອນມື້ຄືນນີ້ ພີ່ນ້ອງເອີຍເນາະ. ບໍ່ຈິດ ອັນນ່າ ເຝົ້າສາວມີນາ ສາວມີນານອນໂຮງໝໍເດ້ມື້ຄືນນີ້. ຈິດໄປໂຮງໝໍໂລດ ນອນມັນກໍບໍ່ຫຼັບ ພີ່ນ້ອງເອີຍເນາະ ຕາຈົນດຳ. ໂອ້ ເຂົ້າໄປເລີຍເນາະ. ໂອ້ ເຂົ້າຂ້າງໃນຕິ ສ່ຳນີ້ກໍພໍໄດ້ເນາະ. ອໍ ຕ້ອງເຮັດເຮືອນຫຼັງໃຫຍ່ແທ້ນ້ອງຂຽວ. ເຮືອນເຈົ້າບໍ່ນີ້? ເຮືອນນ້ອງຂຽວບໍ່ນີ້ເນາະ? ພີ່ນ້ອງເອີຍເນາະ ເນາະ ຈັ່ງໃດກໍຕາມແຕ່ເນາະ. ເດີ ໂອ້ ເຮືອນລາວ ພີ່ນ້ອງເອີຍເນາະ. ຢູ່ກັນຈັກຄົນເດ້ນີ້? ປ້າ ເຮັດເຮືອນຫຼັງໃຫຍ່ແທ້. ເອົາ ສະບາຍດີ. ເຮີ ເຮັດເອົາເຄິ່ງດຽວ. ເອົາແລ້ວ ຄືບໍ່ເຮັດໃຫ້ມັນເບິດໂດດ ໄດ້ເຮັດແລ້ວນີ້. ໂອ້ຍ ບໍ່ມີງົບ ບໍ່ມີງົບບໍ່? ໂດຍ. ກໍເຮັດໄປເທື່ອລະໜ້ອຍ. ໂດຍ. ນ້ອງຂຽວ ຄົນໃດນ້ອງຂຽວ? ຄົນນີ້ ຄົນນີ້ນ້ອງຂຽວ ຄົນນີ້ຫາ? ເອື້ອຍ ຊື່ພອຍ. ເອື້ອຍບໍ່ເຈົ້ານະ? ໂດຍ. ອໍ ນ້ອງພອຍ ນ້ອງຂຽວ. ໂດຍ. ເອີ້ນອີກຊື່ໜຶ່ງ ຊື່ວ່າແນວໃດ? ຊື່ແທ້ຊື່ແກ້ວກັນຍາ. ແກ້ວກັນຍາ. ໂອ້ ອັນນີ້ເມື່ອກ່ອນເຮືອນຫຼັງນີ້ແມ່ນບໍ່? ບໍ່ ເມື່ອກ່ອນອີກເຮືອນຫຼັງໜຶ່ງ ແຕ່ວ່າມັນລົ້ມແລ້ວ ເພິ່ນກໍເລີຍເຮັດໃໝ່ ແລ້ວກໍມີຜູ້ໃຫຍ່ໃຈດີຊື້ຜ້າກະຕານໃຫ້. ໂອ້ ອັນນີ້ຊິເຮັດຫຍັງ? ອັນນີ້ເປັນເຮືອນຂອງນ້ອງໆເອງບໍ່ນີ້? ໂດຍ. ອໍ ຈັກເສົານີ້? 20 ເສົາເລີຍ. ໂດຍ. ຫຼາຍຄົນຢູ່ ຮະ? 18 ຄົນ. 18 ທ່ານ. ໂດຍ. ທີ່ວ່າສົມທົບຊ່ວຍນີ້? ບໍ່ ນ້ອງ ຄອບຄົວ ຄົນຢູ່ນີ້. ໂດຍ ລວມທັງອ້າຍເຂີຍ ແລ້ວກະຫຼານ ແລ້ວກະຄອບຄົວຂອງນ້ອງເອງ. ຄິດວ່າຜູ້ໃຫຍ່ເພິ່ນຊ່ວຍນະ 18 ທ່ານນະ. ໂຫ ເນາະ ແລ້ວໄວແລ້ວວ່າຊັ້ນ. ຮະ? ຈັ່ງໃດເນາະນີ້ ຮະ? ຢູ່ກັນແນວໃດນີ້? ເບິ່ງກ່ອນເດີ ຂໍອະນຸຍາດເດີ. ໃຜຢູ່ເທິງນີ້? ພໍ່ ແລ້ວກະເອື້ອຍ ເອົາຫຼານ ເອົາຫຼານ. ປ້າ ເອົາ ສະບາຍດີ. ມີແຕ່ມາຫາເຫຼັກຢູ່ນີ້ເນາະ. ໂດຍ. ເດັກນ້ອຍ ເອົາເດັກນ້ອຍ. ຈັ່ງໃດຊະນີ້ ເອື້ອຍບໍ່? ໂດຍ ເປັນເອື້ອຍ. ຫ້ວຍ ເປັນຄອບຄົວໃຫຍ່ດີນີ້ເນາະ. ໂດຍ. 18 ຄົນຢູ່ເຮືອນຫຼັງດຽວ. ທັງລູກທັງຫຼານທັງເຕົ້າ. ອ້າວ ທາງນີ້ກໍແມ່ນບໍ່ນີ້? ແມ່ນ. ໂອ້ ຫຼາຍຊັອກແທ້ນີ້. ສະບາຍດີ. ອ້າວ ສະບາຍດີ. ເອົາຫຼານຢູ່ເຮືອນນີ້. ສຸຍາລະ. ສຸຍາ ສຸຍາ ລູກສຸຍາ ເດ້ ໂອ້ ສຸຍາ. ໂດຍ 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 ພີ່ນ້ອງເອີຍ ເອົາ ເອົາ ຊະ ເອົາເນາະ ລູກຫຼານຊິແລ້ວ. ຖືວ່າກຳລັງຈ້າງຊ່າງບໍ່ເນາະ? ບໍ່ ອ້າຍເຮົາເອງ. ອ້າຍບໍ່? ໂດຍ ອ້າຍກັບອ້າຍເຂີຍ. ອ້າຍກໍຢູ່ນີ້ແຫຼະ ອາໄສຢູ່ນີ້. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ຫາກະເຮັດບໍ່ອັນນີ້ນະ? ເຮັດໄດ້ຫຼາຍປີແລ້ວ. ບໍ່ ໄປຊະ ໄປເບິ່ງພຸ້ນ ເປັນຈັ່ງໃດ ໃຫ້ທາງແມ່ເດ້ຊັ້ນ. ໂອ້ ສະບາຍດີ. ໂອ້ຍເນາະ ຕັ້ງບໍ່ໄດ້ຢາກອອກຈາກກັນເລີຍເນາະ ຢູ່ບ່ອນດຽວກັນນັ້ນແຫຼະເນາະ. ແມ່ນ. ເອີ ກຳລັງຊິໄປເຮັດວຽກ. ຮະ? ອ້າຍກຳລັງຊິໄປເຮັດວຽກ ອີກອ້າຍຜູ້ໜຶ່ງເຮັດວຽກໂຮງງານກາງຄືນ. ບໍ່ ໂດຍ ໂດຍ. ອັນນີ້ກໍໄດ້ນຳຜູ້ໃຫຍ່ໄດ ໋ ອັນນີ້ໄດ໋ ເບິ່ງ ຂໍອະນຸຍາດເດີເນາະ. ເພິ່ນຊ່ອຍ. ຜູ້ໃຫຍ່ທາງໃດ? ທາງນ້ອງພອຍ. ນ້ອງພອຍ. ເອີ ແຕ່ເພິ່ນຊື້ໃຫ້ແລ້ວກໍເຮັດເອງຫັ້ນນະ ບໍ່ໄດ້ຈ້າງຊ່າງ. ຈ້າງບໍ່ ບໍ່ຈິດນີ້ ຊິມາເຮັດຊ່ອຍນີ້? ບໍ່ມີເງິນ. ຮະ? ບໍ່ຈິດກໍບໍ່ມີເງິນເດ້ ຈັ່ງຢາກເປັນອັນນ່າ ກຳມະກອນນຳແດ່ນະເນາະ. ບໍ່ມີເງິນ. ເອີ ເຮັດເອງ ຄະແນນເພິ່ນຊື້ໃຫ້ເຮັດເອງ. ເຮັດເອົາແຕ່ສອງຫ້ອງນີ້ກ່ອນ ພໍໄດ້ຢູ່ນະ. ຈ້າງແລ້ວຂ້ອຍຢືນເຝົ້າ ຂ້ອຍຍັງບໍ່ຢາກ. ເອີ ເອີ ຖ້າປະສົມປູນຄືຍັງບໍ່ເອົາເລີຍ. ໂດຍ ໂດຍ. ເອົາ ອັນນັ້ນໄດ້ຊະ ເປັນຈັ່ງໃດ ອັນນັ້ນນະ ເປັນກະຕ໊ອບອັນນະ? ເພື່ອນຂອງເຂົາອີກຄົນໜຶ່ງ. ເພື່ອນອັນນັ້ນສະແຕງລາວ ແລ້ວເຮົາກໍມາຢູ່ນີ້ ເຮົາກໍມາຢູ່. ແມ່ນ ລາວເຮັດຢູ່ນີ້ກ່ອນ. ດິນລາວບໍ່? ພາລາວເດີນະ ແມ່ຮ້າງນາງໄມ້ເດ້ນະ. ແມ່ຮ້າງນາງໄມ້. ລາວບໍ່ໄດ້ມີຜົວ. ອ້າວ ຜົວລາວໄປໃສຊັ້ນ? ເຂົາເຈົ້າປະກັນໄປແລ້ວ. ເອົາ ນີ້ດິນລາວ. ແມ່ນ ດິນລາວ ກໍຂໍຢູ່ນຳເຂົາ. ຂໍຢູ່ນຳເຂົາເຈົ້າອີກໃຫ້ລາວເລີຍຫະ. ລາວບໍ່ຮູ້ຈັກລາວໄປທາງໃດ. ເອີ ລາວຂໍຢູ່ນຳເຂົາ. ເອົາ ແລ້ວຈັ່ງວ່າຊັ້ນເນາະ ມາຄຸຍກັນກັບທາງນ້ອງໆເພິ່ນກ່ອນ. ໄປອີ່ຫຼ້າ ໄປເບິ່ງຢູ່ໃນລົດພຸ້ນໄປ. ຢືມໂຕນີ້ເດີ ຢືມໂຕນີ້ເດີ. ເບິ່ງ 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 ກັບຫາບ່ອນນັ່ງພ້ອມຫັ້ນແຫຼະເນາະ. ເອົາ ຄຸຍກັນກ່ອນ ແລ້ວກ່ອນຊິເອົາເຄື່ອງຂອງລົງ ກະເຮົາມີບ່ອນນັ່ງຢູ່ບໍ່ລະເນາະ? ຮະ ຮະ ຢູ່ໃສ ອັນນີ້ບໍ່? ໄປສະບາຍ ນັ່ງນີ້ມາ ອ້າຍຄຸຍ ອ້າຍຄຸຍໃຫ້ມັນຮູ້ເລື່ອງແດ່. ອ້າຍຍັງບໍ່ເຄີຍເຂົ້າມາຈັກເທື່ອໃດ. ບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ນ້ອງໆເພິ່ນນັ່ງໂລດ. ເຮົາ ອັນນ່າ ເວົ້າກັບນ້ອງໆເພິ່ນກໍໄດ້ດອກເນາະ. ເອົ້າ ເຊີນ ເຊີນ ເຊີນ. ເອີ ເຊີນນັ່ງ ເຊີນນັ່ງ. ເອີຍ ເນາະ ອັນນີ້ກໍແມ່ນບ່ອນນອນບໍ່ນີ້ກໍໄດ້? ບ່ອນນອນຂອງອ້າຍ. ບ່ອນນອນຂອງອ້າຍ. ໂດຍ. ໂອ້ ເອົາ ຂໍອະນຸຍາດເດີນ້ອງເດີເນາະ. ຄືນ້ອງນີ້ນ້ອງພອຍ. ໂດຍ. ຈັກປີແລ້ວລະ? 17. 17 ປີ. ເຂົ້າໂຮງຮຽນຢູ່ບໍ່? ຮຽນ ຮຽນ ມ.6. ດຽວນີ້ ມ.6 ດຽວນີ້. ໂດຍ. ອໍ ມື້ນີ້ວ່າງ. ວ່າງມື້ນີ້ເນາະ. ຫຼ້າເດ້? ມ.1. ມ.1. ໂດຍ. ເອີ ຫາກໍຂຶ້ນປີແລກ. ຫາກໍຂຶ້ນປີແລກ. ແຕ່ກີ້ເປັນຈັ່ງໃດລະ? ແຕ່ກີ້ນະ ເຮືອນຊານລານແປ້ນອະ. ແຕ່ກີ້ກະທຸກ ກະທຸກແຮງຫັ້ນນະ. ທຸກແຮງ. ໂດຍ ເຂົ້າຊິກິນກໍຈົນບໍ່ມີ ແລ້ວກະມີອັນເບົາຕຽງເພິ່ນມາຊ່ອຍເຫຼືອ ແລ້ວກະ ເອີຍ ເບົາຊຽງເພິ່ນມາຊ່ອຍເຫຼືອ ແລ້ວກະຕໍ່ມາກະເບົາພາມີ ແລ້ວກະຈັ່ງພໍມີຢູ່ມີກິນແດ່ມື້ນີ້. ໂອ້ ແລກໆນີ້ແມ່ນທາງອັນນ່າ ອ້າຍຊຽງ. ໂດຍ. ແລ້ວກະຕໍ່ມາກະທາງເບົາພາມີ. ໂດຍ. ກະຖືວ່າດຽວນີ້ກະພໍໄຄໆແດ່ຂຶ້ນມາ. ໂດຍ ໄຄແດ່ ພໍມີຢູ່ມີກິນຢູ່ໜ້ອຍໜຶ່ງ. ຈາກກຳລັງຂອງທາງຄອບຄົວເຮົາມັນສ່ຳນັ້ນແລ້ວ ບັດພໍມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາຍື່ນມືເຂົ້າມາຊ່ວຍ ບັດຄືວ່າໄຄແດ່ແລ້ວຕິ. ໂດຍ. ເອີ. ໄຄແດ່ກວ່າເກົ່າ. ບັດທີນີ້ນີ້ ເວົ້າຂໍອະນຸຍາດນຳ ຄືເອື້ອຍອ້າຍນ້ອງແຕ່ລະຄົນນີ້ ເຂົາເຈົ້າສ້າງຄອບສ້າງຄົວມາເບິດແລ້ວ? ສ້າງຄອບຄົວແລ້ວ ແຕ່ວ່າຍັງຢູ່ນຳກັນ ອີກສອງຄົນກໍໄປເຮັດວຽກ. ແລ້ວກໍອ້າຍຜູ້ນີ້ເພິ່ນກໍກຳລັງຊິໄປ. ກຳລັງຊິໄປຄືກັນ. ອີກຄົນໜຶ່ງເພິ່ນກໍເຮັດວຽກຕອນກາງຄືນ ຕອນນີ້ເພິ່ນກໍພັກຜ່ອນ ເພາະວ່າຕອນອີກ 5 ໂມງ 6 ໂມງເພິ່ນກໍໄດ້ເຂົ້າວຽກເພິ່ນ. ພໍ່ກັບແມ່ມີລູກຈັກຄົນກໍ? ພໍ່ກັບແມ່ມີຢູ່ແປດຄົນ. ແປດຄົນ. ໂດຍ. ບັດນີ້ສ້າງຄອບສ້າງຄົວມັນກໍເລີຍໃຫຍ່ຂຶ້ນໃຫຍ່ຂຶ້ນເນາະ. ໂດຍ. ເອີ ແລະ ຄືເພິ່ນຜູ້ນີ້ນີ້ຍັງເນາະ ຍັງຮຽນຢູ່ເນາະ ຍັງບໍ່ ຍັງຮຽນຢູ່ ຍັງບໍ່ທັນໄດ້ສ້າງຄອບຄົວ ພີ່ນ້ອງເອີຍ. ເອີ ເດີ ກະຜູ້ທີ່ວ່າຍັງບໍ່ທັນສ້າງຄອບຄົວນີ້ມີທັງນ້ອງສອງຄົນນີ້ແຫຼະວະ? ຍັງນ້ອງຊາຍອີກສອງຄົນໄປໂຮງຮຽນຢູ່ ມ.1 ຄືກັນ. ດີແລ້ວ ດີແລ້ວ ດີແລ້ວ. ໂອ້ ຍັງຫຼາຍຄົນຢູ່ເນາະ. ໂດຍ. ຖ້າຫາກວ່າອີກສາມສີ່ຄົນແມ່ນບໍ່ ທີ່ຍັງບໍ່ທັນມີຄອບຄົວນະ? ໂດຍ. ຖ້າສາມສີ່ຄົນນີ້ມີຄອບຄົວອີກ ແຮງຫຼາຍຂຶ້ນກວ່າເກົ່າເນາະ. ເອີ ເດີ ບັດນີ້ກໍຖືວ່າ ອັນນີ້ຜູ້ຫຼັກຜູ້ໃຫຍ່ເພິ່ນຈັ່ງໃດນີ້ ເພິ່ນເວົ້າຂໍອະນຸຍາດນຳ ເພິ່ນໃຫ້ໃຜເປັນສະພານບຸນ ຫຼືວ່າເພິ່ນໂດຍຕົງ? ແຕ່ກີ້ພໍ່ຂອງນ້ອງເພິ່ນເຮັດວຽກກໍ່ສ້າງ ແລະ ມີທາງປ້າຢູ່ຕ່າງປະເທດນະ ເປັນອັນປ້າຂອງອີກຄົນໜຶ່ງທີ່ຈ້າງພໍ່ຂອງອັນນ້ອງໄປກໍ່ສ້າງ ແລ້ວເພິ່ນເຫັນອີ່ຕົນ ແລ້ວເພິ່ນຊື້ເສົາໃຫ້ຊ່ອຍ ແລກກັບແຮງງານຂອງເພິ່ນທີ່ເຮັດກໍ່ສ້າງນັ້ນ. ເສົານີ້ ແລ້ວກໍຕໍ່ໆມາເລີຍ. ໂດຍ ແລ້ວກໍມີເງິນຂອງອັນເອື້ອຍຜູ້ເຮັດວຽກແດ່ ເອົາດິນເຂົ້າ ແລ້ວກໍຜູ້ໃຫຍ່ເພິ່ນກໍຊ່ອຍ. ເງິນຂອງທາງຄອບຄົວຊ່ອຍນຳພ້ອມເນາະ. ໂດຍ ແບບຊ່ອຍ ຫ້າກ້ອນ 10 ກ້ອນ ມີປູນແດ່ 10 ຊື້ເທື່ອລະສອງສອບ ສາມສອບ. ຄືລ່າສຸດນີ້ມີໃຜແດ່ເຂົ້າມາຫາໃນທາງທີມງານເຮົາ? ມີແຕ່ບ່າວພາມີ ເພິ່ນມາຢູ່ປະມານ 2 ເດືອນຫຼັງບໍ່ນາງ. ໂອ້ ບ່າວພາມີ ບ່າວຕຽງ ບ່າວຊຽງ. ບ່າວຕຽງລະຍັງບໍ່ທັນມາ. ບ່າວຕຽງຍັງບໍ່ເຄີຍມາບໍ່? ໂດຍ. ມີແຕ່ບ່າວຊຽງ. ແຕ່ກີ້ທຸກອີ່ຫຼີໃດ ທຸກອີ່ຫຼີ ທຸກຊ່ຳໃດແມ່? ໂອ້ຍ ທຸກຈົນບໍ່ມີເຂົ້າກິນ. ທຸກຈົນບໍ່ມີເຂົ້າກິນ. ແມ່ນ ບັດນີ້ແຫຼະ ຜູ້ໃຫຍ່ເພິ່ນເຫັນແລ້ວເພິ່ນຊ່ອຍ ແລ້ວກະຟື້ນຂຶ້ນມາ ແລ້ວໄດ້ຊ່ຳນີ້. ດຽວນີ້ໄຄແດ່ແລ້ວດຽວນີ້. ໄຄແດ່ແລ້ວ ເພິ່ນຊ່ອຍນຳເພິ່ນນັ້ນແຫຼະ. ແຕ່ກີ້ທຸກຈົນບໍ່ມີເຂົ້າກິນເດ້ ພວກນີ້ໄປຂາຍເຄື່ອງກິນ. ຂາຍເຄື່ອງບໍ່? ໂດຍ ຂາຍໜໍ່ໄມ້. ນ້ອງພອຍກໍອອກໂຮງຮຽນ ແຕ່ບ່າວຊຽງລະເຂົ້າອີກ. ແຕ່ກີ້ຫັ້ນໃດ. ແມ່ນ. ອອກຕອນ ມ.4 ແລ້ວບ່າວຊຽງເພິ່ນອັນອີ່ຕົນ ເພາະວ່າເຮົາກໍຍັງຢາກຮຽນຢູ່ ແລ້ວເພິ່ນກໍເລີຍວ່າ ຖ່າຍຄລິບລົງ ແລ້ວກໍຜູ້ໃຫຍ່ໃຈດີເພິ່ນກໍຊ່ອຍເອົາເຂົ້າໂຮງຮຽນອີກ. ດຽວນີ້ການຮ່ຳການຮຽນເຮົາກໍຖືວ່າໂອເຄແລ້ວລະວ່າ. ໂດຍ ໂອເຄ. ລົງຕົວແລ້ວເນາະ. ໂດຍ. ດີແລ້ວ ດີແລ້ວ ມີແຕ່ຕັ້ງໃຈຮຽນຫັ້ນແຫຼະ. ນຳຜູ້ໃຫຍ່ເພິ່ນນັ້ນແຫຼະ ໄດ້ນຳຜູ້ໃຫຍ່ເພິ່ນແຫຼະ ບໍ່ປະໝາດ. ເນາະ. ເຂົາຢູ່ດີມີແຮງ ໄດ້ເບິ່ງໄດ້ແຍງເຮົາຊ່ຳນີ້ ມາຮອດຂັ້ນນີ້. ດີແລ້ວ ດີແລ້ວ. ດີໃຈ ແຕ່ກີ້ຫັ້ນທຸກ ບໍ່ມີເຂົ້າກິນອີ່ຫຼີຫຼໍເດ້. ໄຮ່ນາຕາກ້າເດ້ແມ່. ມັນບໍ່ກຸ້ມກິນ. ເຮັດຢູ່ແມ່ນບໍ່? ເຮັດຢູ່. ແຕ່ຄົນມັນຫຼາຍເນາະ. ຄົນກໍບາງເທື່ອເຂົາກໍໄປເຮັດວຽກກໍບໍ່ຫຼາຍ ເຂົາມາແບບຊີ້ແລ້ວກໍຫຼາຍ. ບໍ່ແມ່ນວ່າຊິໄດ້ວ່າຮຸ້ມຫໍ່ດອກເນາະ. ມີແຕ່ວ່າຕ່າງຄົນຕ່າງມີວຽກໄປ. ແມ່ນ. ແຕ່ ມີວຽກໄປ. ແຕ່ວ່າບ່ອນພັກບ່ອນເຊົາທີ່ແທ້ຈິງນີ້ຄືຢູ່ນີ້ເນາະ. ແມ່ນ. ເພາະວ່າຍັງບໍ່ທັນອອກເຮືອນອອກຊານເນາະ ແມ່ນບໍ່? ຍັງ. ແຕ່ວ່າອັນນີ້ຄືຈຸດປະສົງນີ້ຄືຊິຢູ່ນຳກັນເລີຍແມ່ນບໍ່? ຢູ່ນຳກັນຫັ້ນແຫຼະ. ແບ່ງກັນໂລດ ຫ້ອງນີ້ຫ້ອງນັ້ນ ຫ້ອງນີ້ຫ້ອງນັ້ນໂລດ. ແມ່ນ. ບັດຜູ້ໄດ້ລູກໄດ້ເມຍແລ້ວ ໃຜຢາກໄປທາງໃດກໍໄປ. ຕອນນີ້ຢູ່ນຳກັນ ຖ້ານີ້ມີຄອບຄົວ ມີແຕ່ສອງຄົນໜຶ່ງຄອບຄົວນະ. ຕອນນັ້ນຫັ້ນ ໂອ້ຍ ບ່າວຊຽງເຫັນແລ້ວກໍຈົນໄຫ້ນຳ. ແມ່ນບໍ່? ລຳບາກ ເຮົາເຮັດຢູ່ມັນບໍ່ໄດ້. ອັນນີ້ບັດເພິ່ນຊ່ອຍບັດໄດ້ແລ້ວ. ດຽວນີ້ຈັກຄົນຢູ່ນຳດຽວນີ້? 10 ປາຍ 18. ດຽວນີ້ໄດ໋. ທັງເດັກນ້ອຍເດັກເລັກນັ້ນແຫຼະ. ພາເຂົ້ານີ້ຖືວ່າ ສອງພາ. ໂອ້ ເນາະ. ເດັກນ້ອຍກໍບໍ່ເປືອງປານໃດ. ເຂົາກໍໄປແບບກາງເວັນແລ້ວເຂົາໄປຫາມັນແບບໄປໃຜໄປມັນຫັ້ນນະ. ຫາກເລື່ອງເຂົ້ານ້ຳຊ້ຳປາ ຊິບໍ່ໄດ້ຄ່ອຍໄດ້ພ້ອມກັນປານໃດດອກເນາະ. ແມ່ນ. ຕ່າງຄົນຕ່າງໄປວຽກເນາະ. ຄົນຕ່າງໄປວຽກ. ກໍເຮົາທຸກກໍເພື່ອຊິໄດ້ ບືນໃຜບືນມັນຫັ້ນນະ. ຢູ່ໃສແຕ່ກີ້ນະ? ຢູ່ວັງໃດເກາະ? ຕັ້ງຢູ່ວັງໃດ? ແຕ່ກີ້ອັນຢູ່ໄຊຍະມຸງຄຸນພຸ້ນເນາະ ຊິບໍ່ຢູ່ ແມ່ນລະ ຢູ່ຊິໂນ ຄຸ້ມ 2. ຢູ່ພຸ້ນ ເອົາມາພີ້. ອອກມານີ້. ມາພີ້ນີ້ມັນເປັນດິນໃຜຕົວນີ້? ດິນອັນນີ້ຫັ້ນດິນຊື້ ຊື້ກໍແມ່ນແບບດາວຫັ້ນນະ. ດາວ. ແຕ່ພໍແລ້ວດຽວນີ້. ແຕ່ກີ້ພຸ້ນບໍ່? ແຕ່ກີ້ພຸ້ນ ດາວປະມານ 5-6 ປີແລ້ວ. ເຮັດຈັ່ງໃດຫາເງິນມາຈັ່ງໃດບັດນີ້ຈັ່ງພໍ? ກໍລູກເຕົ້າໄປແລ້ວເດ້ ຊ່ອຍກັນນີ້ແຫຼະ. ມີອັນເອື້ອຍໄປໄທແຕ່ກີ້ເດ້. ເອື້ອຍໄປໄທເດ້. ອໍ ພອນເພິ່ນ ໄປເຮັດວຽກຢູ່ວຽງແດ່ ແລ້ວກະຕອນນີ້ບໍ່ມີວຽກກະມາພັກກ່ອນ. ມີວຽກເຂົາກໍໄປຄືເກົ່າ. ໂດຍ ໂດຍ ເອົາໆໆ ພີ່ນ້ອງເອີຍ ວ່າແລ້ວບໍ່ຊອກຜູ້ໃຫຍ່ນັ້ນຊ່ອຍນັ້ນແຫຼະ ຈັ່ງວ່າໃຄແດ່. ນີ້ ບໍ່ປະໝາດເດ້ເນາະ. ເພິ່ນຊື້ບລັອກໃຫ້ ແລ້ວກໍເຮັດເອງ ບໍ່ໄດ້ຈ້າງ. ບລັອກນີ້ກໍແມ່ນບໍ່ນີ້? ປູນ ແມ່ນ ແຮ່ຊາຍ ແມ່ນຜູ້ໃຫຍ່ເພິ່ນເບິດບໍ່? ແມ່ນ. ເຄີຍເຫັນຢູ່ບໍ່ລະ? ເຄີຍເຫັນບ່າວຢູ່ບໍ່? ຍັງ. ຫັ້ນນະເນາະ ຄືບໍ່ໄດ້ໄກກັນປານໃດນະເຮີ້ຍເນາະ ເຫັນວ່າກໍໄດ້ ຄືວ່າແດ່ຫັ້ນແຫຼະ ເຮົາບໍ່ໄດ້ເຄີຍມາເນາະ. ເຄີຍມາ ມີແຕ່ບ່າວຊຽງນັ້ນແຫຼະ. ບ່າວຊຽງ ບ່າວບຸນ. ບ່າວບຸນບໍ່? ບ່າວບຸນກໍມານຳບ່າວຊຽງຫັ້ນແຫຼະ. ບ່າວບຸນຫຍັງ? ບ່າວບຸນບ້ານປ່າ ບ່າວບຸນສາລະວັນ. ບຸນບ້ານປ່າ. ບຸນບ້ານປ່າ. ອັນຜ້າກະຕານີ້ກໍຜູ້ໃຫຍ່ເພິ່ນຊື້ໃຫ້ ແຕ່ກີ້ກໍລົມພັດວິວໆເລີຍ ອັນນີ້ຜ້າກະຕາ ເນາະ. ໂອ້ຍ ພີ່ນ້ອງເອີຍ ຖືວ່າຢູ່ນີ້ກໍເໝາະຢູ່ນະເນາະ ມັນຢູ່ແຄມປ່າແຄມທົ່ງນາ. ແມ່ນ. ເໝາະສຳລັບການຫາກິນ. ຫາກິນໄປໄດ້ຄືວ່າຊັ້ນ ມີຫຍັງແດ່? ຂຸດກະປູ ຫາຂຽດ. ໂອ້ ຕອນຍາມແຍ່ໄຂ່ມົດແດງກໍແຍ່ໄຂ່ມົດແດງ ຕອນຍາມຫາໜໍ່ໄມ້ກໍຫາໜໍ່ໄມ້. ຈິລໍເນາະ. ໂດຍ. ເຮັດຮ້ອນກໍຊັ້ນ ບໍ່ໄດ້ຢູ່ ປູກຜັກປູກຫຍ້າກິນຢູ່ຊັ້ນແຫຼະເດ້. ຜູ້ໃຫຍ່ ຍ່ເພິ່ນຊື້ນາຍພັກຫັ້ນແຫຼະ ກໍປູກ ພວກນີ້ປູກ. ຖືວ່າບໍ່ໄດ້ຊື້ພໍປານໃດ ບາງຢ່າງກໍເນາະ. ແມ່ເຮັດໄດ້ກໍເຮັດໄປ. ຍັງແຕ່ແປ້ງນົວນີ້ເນາະ ເຮັດບໍ່ເປັນເນາະ. ໝາກເຜັດປູກເອົາ. ເອີຍ ເນາະ ແນວມັນແຫຼະເຮີ້ຍເນາະ ອັນໃດພໍ ແມ່ນ. ປູກກໍເຮັດເອົາ ໂຕເຮັດໄດ້ ໂຕເຮັດບໍ່ໄດ້ລະຄືປູນຄືຫຍັງລະບໍ່ມີເງິນຊື້. ຢູ່. ດີແລ້ວຊັ້ນ ດີແລ້ວ. ມີແຕ່ວ່າຄືທາງນ້ອງພອຍນີ້ຊິຕັ້ງໃຈຮຽນໃຫ້ມັນຈົບເລີຍເນາະ ແມ່ນບໍ່? ໂດຍ ອີກປີໜ້າກໍຈົບ ເພາະວ່າປີໜ້າກໍຢູ່ ມ.7 ແລ້ວ. ປີໜ້າແມ່ນ ມ.7 ເນາະ. ແມ່ນແຫຼະ ອອກໄປອອກມາກໍຄືວ່າແຫຼະ ເຮົາຍັງຈັກຊິເຮັດຫຍັງແດ່ຊ່ວງນີ້ເນາະ. ເຮັດຫຍັງແດ່ ເຮົາກໍບໍ່ເອົາໂຮງງານກໍ ມີແຕ່ຂາຍເຄື່ອງໃນຕະຫຼາດນັ້ນແຫຼະ. ຂາຍເຄື່ອງນຳຕະຫຼາດ. ໄດ້ ແຕ່ວ່າຈາກໂຮງງານເຂົາບໍ່ເອົາ ເຮົາຮຽນບໍ່ເຖິງ. ເນາະ ເອົາຊະ. ຮຽນນ້ອງຂຽວນີ້ ນ້ອງຂຽວກໍຕັ້ງໃຈຮຽນເນາະ. ຮຽນໃຫ້ມັນຈົບເພິ່ນວ່າ. ໄປມາເນາະ ພໍດີວ່າມື້ນີ້ນະ ມີທັງພໍ່ໂຮມເນາະ. ໂດຍ. ພໍ່ໂຮມເດ້ເນາະ ແມ່ນບໍ່? ໂດຍ. ພໍ່ໂຮມ ແມ່ດາເນາະ. ໂດຍ. ໃຫ້ທັງອັນນ່າ ບໍ່ຈິດເອງເປັນສະພານບຸນໃຫ້ມື້ນີ້. ອ້າວ ຄືມາພໍ້ກັນແນວນີ້ນີ້? ພໍ້ແລ້ວ. ຕາຍເນາະ. ອຸດໜູນຊ່ອຍ ບໍ່ອຸດໜູນຊ່ອຍ. ອຸດໜູນຊ່ອຍໄດ້ເຮີ້ຍ. ຕາຍ ຢ້ານເລີຍເນາະ. ຊື້ໄດ້. ຄັນບໍ່ອຸດໜູນຊ່ອຍ ຢ້ານເມືອ ຢ້ານພໍແຮງໄດ້ນີ້ເນາະ. ເອົາຫຍັງເດ້ ເບິ່ງ ເອົານີ້ຊ່ອຍ ອັນນີ້ອັນເທົ່າໃດຊະນີ້? ມາເບິ່ງໃຫ້ນະ. ເປັນໝາກກ້ຽງໝາກຫຍັງກໍໄດ້. ຖົງເທົ່າໃດນີ້ນະ? ຖົງລະ 10,000. ບໍ່ ຢູ່ໃນລົດກໍອາຍະຢູ່ ຫາກວ່າມາໃຫ້ນ້ອງເພິ່ນເບິ່ງ ເອົາມາແລ້ວກໍເບິ່ງ ຖົງລະ 10,000 ເບິດບໍ່? ແມ່ນໆໆ. ພໍບໍ່ເສຍນ້ຳໃຈເພິ່ນນະ. ອັນນີ້ໜຶ່ງ ສອງ ສາມ ສາມ ຕົວນີ້. ນີ້ ແລ້ວກໍຂະໜົມຫຍັງກໍອັນນະ? ນີ້ແມ່ນບໍ່? ແມ່ນ. ກັບຕົວນີ້ບໍ່? ໂດຍ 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 ແລ້ວກໍຕົວນັ້ນອັນໜຶ່ງ. ນີ້ເນາະ. ໂດຍ ໂດຍ. ແນ່ ເພິ່ນອຸດໜູນຊ່ອຍແຫຼະ. ເປັນ 20,000 ແລ້ວຫວາ? ຮະ? ເປັນ 40. ໂອ້ຍ ແມ່ນແທ້ບໍ່? ໂອ້ຍ ມາຫຍອກຊື່ໄດ້ ຢ່າຮ້າຍເດ້ເນາະ. ບໍ່ຮ້າຍດອກ. ປະຈຳເດ້. ຄ່າປະຈຳເນາະ. ບໍ່ມີເງິນກໍຕິດໜີ້ໄດ້ລະຫວາ? ໄດ້ເນາະ. ເອີຍ ເນາະ. ແມ່. ໂອເຄ ພໍດີເອົາຂອງມາໃຫ້ນ້ອງໆເພິ່ນ. ຜູ້ໃຫຍ່ເພິ່ນ ຜູ້ໃຫຍ່ມາ ແມ່ນ ເພິ່ນອຸດໜູນຢູ່ໃນຮ້ານ ຮ້ານບໍ່ຈິດເອງນີ້ແຫຼະ. ໂອເຄ ຂອບໃຈ ຂອບໃຈ. ປັນເດັກນ້ອຍເດີເນາະ ປັນເດັກນ້ອຍກິນ. ຍັງນ້ອຍຢູ່ບໍ່? ຄັນຍັງນ້ອຍກິນໄດ້ໄດ໋ເນາະ. ຍັງນ້ອຍຢູ່. ຜູ້ໃຫຍ່ກໍກິນໄດ້ວ່າບໍ່ຫຍອກ. ຜູ້ໃຫຍ່ກິນໄດ້. ຕອນວ່າສຽງມານ້ອຍ. ນ້ອຍເນາະ. ໂອເຄ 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 ຫົວໜ້າ ຊື້ໄດ້ຂາຍໝານເດີ. ໂດຍໆ. ໂອເຄ ບໍ່ຊື້ຊ່ອຍບໍ່ໄດ້ເດ້ເນາະ. ໄດ້ແລ້ວ. ມາປະຈຳໄດ້. ໂອ້ ໂອເຄ ໂອເຄ. ອາຊີບເກົ່າພີ່ນ້ອງເອີຍເນາະ ເຄີຍຂາຍຄືກັນໄດ໋ນີ້ກໍໄດ້. ເຄີຍຂາຍ ເຄີຍຂາຍ ເປັນ ມື້ນີ້ນະ ທາງພໍ່ໂຮມເນາະ ແມ່ດາຢູ່ທີ່ປະເທດ USA ສະຫະລັດອາເມລິກາຫັ້ນແຫຼະ ໃຫ້ທາງບໍ່ຈິດເອງນີ້ເປັນສະພານບຸນໃຫ້. ບໍ່ໄດ້ ກະເພິ່ນກະຢາກຊ່ວຍທາງນ້ອງໆ ແລ້ວກະຢາກອຸດໜູນທາງບໍ່ຈິດ ເພາະວ່າຢູ່ເຮືອນນະເປີດຮ້ານ ຮ້ານຄ້າຮ້ານຂາຍແດ່ ຈະເປັນຂອງຊຳ ແລ້ວກະອາຫານສົດແດ່ ກະເລີຍທາງພໍ່ທາງແມ່ເພິ່ນຄິດເຫັນ ເພິ່ນກະເລີຍຢາກອຸດໜູນ. ໂດຍ. ແລ້ວກະມີແຕ່ວ່າຊິໃຫ້ນ້ອງຂຽວນີ້ແຫຼະຍົກມາເນາະ. ຍົກບໍ່ໄດ້ເອົາເມືອຄືນເດີ. ໄປຊະໄປເນາະ ໄປເບິ່ງ ໄປເບິ່ງ. ໄປ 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 ພີ່ນ້ອງເອີຍ. ໄດ້ຫຍັງກິນເຂົ້າຊະແມ່ມື້ນີ້? ແກງໜໍ່ໄມ້. ໂອ້ຍ ແນວແຊບແທ້ນີ້ເນາະ. ໄປຫາໜໍ່ໄມ້. ໂອ້ ພໍມີຢູ່ບໍ່ຊ່ວງນີ້? ມີຢູ່ ພໍໄດ້ແກງ. ພໍໄດ້ແກງເນາະ ຫາກບໍ່ຄືອັນນ່າ ຍາມຝົນປານໃດເນາະ. ຊ່ຳນີ້ກ້ອຍນີ້ກໍວ່າໃຫຍ່ແລ້ວເນາະ ແມ່ນບໍ່ຊ່ວງນີ້? ໂອ້ຍ ຍາມນີ້ຊ່ຳນີ້ກ້ອຍ. ເອີຍ ຊ່ຳລຳພ້ານີ້ກໍບໍ່ເອົາ ແຕ່ຄາວແຕ່ກີ້ ອັນນ່າ ແຕ່ຊ່ວງຍາມຝົນ ພີ່ນ້ອງເອີຍເນາະ. ເບິ່ງ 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 ມີຫຍັງແດ່ເນາະ ພີ່ນ້ອງເອີຍເນາະ. ສ່ວນເປັນອາຫານສົດນີ້ ບໍ່ຈິດໃສ່ກ່ອງໂຟມມາ ພີ່ນ້ອງເອີຍເນາະ ແຕ່ວ່າ ອ້າວ ລັອກ ລັອກກະເປື້ອນ ພີ່ນ້ອງເອີຍ ຕົວໜຶ່ງເດີ. ອຶບ ມາ ອຶບ ເອົາເມືອໄດ້ບໍ່ ເຮີ ນ້ອງຂຽວ? ເບິ່ງເດີ ດຽວໜຶ່ງເດີ ສຽງຫຍັງເຮີ້ຍ? ບໍ່ໄດ້ແມ່ນສຽງລົດເຮົາລະວ່າ? ນ້ອງຂຽວ ແມ່ນເດີ ນີ້ກໍໄດ້ເດີ ອຶບ ແປັບໜຶ່ງ ອຶບ ຢ່າ ມີ ເອົາເມືອໄດ້ບໍ່? ໄດ້. ໂອເຄ ໄປ ສຽງແປກໆ ສຽງແອດໆ ແອດໆ. ອັນນີ້ຈະເປັນຂອງສົດພີ່ນ້ອງເອີຍເນາະ. ເບິ່ງກັນຍາວໆເລີຍພີ່ນ້ອງເດີ ຄລິບນີ້ກໍໄດ້ ເບິ່ງກັນຍາວໆເລີຍ. ຮຶບ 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 ນ້ອງຂຽວມານີ້ ເຈົ້າຈັບກ້ອງໃຫ້ອ້າຍແດ່ມາ ໄດ້ຢູ່ບໍ່? ອີຫຼ້ານັ່ງຫັ້ນກໍໄດ້ມາ ນັ່ງເບິ່ງເຂົາກໍໄດ້ ຍັງດີວ່າຊັ້ນເນາະ. ອັນນີ້ມີດຢູ່ໃນ ເອົາໃຫ້ອ້າຍແດ່ ເອົາມີດບໍ່? ມີດເນາະ. ເຫັນຢູ່ບໍ່ມືກ້ອງ? ເອີ ເຫັນຢູ່. ໄດ້ຢູ່ລະ ໄດ້ຢູ່ ໄດ້ຢູ່ ກະຈະມີນ້ຳຫວານນຳແດ່ພີ່ນ້ອງເອີຍເນາະ. ອັນນີ້ຄືຢູ່ໃນຮ້ານເອງເລີຍແຫຼະ. ວ່າຈະໄດ້ເນາະ ເບິ່ງ ມັກງ່າຍເດ້ ບໍ່ຈິດໄດ໋. ເປັນກະທຽມເດີ. ໂດຍ. ກະທຽມ ເອົາໄປປູກຕໍ່ນະ. ໄດ້ບໍ່? ໄດ້. ເປັນແຊນວິດເນາະ ແມ່ນບໍ່? ໂດຍ. ເອົາໄປປູກນີ້ມັນປູກໄດ້ອີນາງ. ປູກກໍໄດ້ເນາະ. ແມ່ນ ມັນປູກ ປູກຜັກ. ອ້າວ ມັນຍັງ ມັນຫາກຢາກເກີດຂຶ້ນກັບຜູ້ດຸໝັ່ນດອກພີ່ນ້ອງເອີຍເນາະ. ແມ່ນ. ດຸໝັ່ນມັນຫຍັງກໍມີເບິດເນາະ. ເຮັດເອົາເນາະ. ເຮັດເອົາ ເຮັດເອົາ. ກໍຈະມີໄຂ່ແດ່ເນາະ ຫານົມສາມ ແລ້ວກໍມີຂະໜົມນີ້ ແລ້ວກໍອັນນີ້ເດີພີ່ນ້ອງເດີ ກະທຸງກະທຽມ ຂໍອະນຸຍາດນຳ ມາ ພີ່ນ້ອງເອີຍເນາະ. ອັນນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ໝາກເລັ່ນໝາກນາວ. ອັນນີ້ກໍຢູ່ໃນຮ້ານເອງເນາະ. ອັນນີ້ບໍ່ຈິດບໍ່ໄດ້ປູກເດ້ເນາະ ຫາກໄດ້ຢູ່. ເປັນເຫັດເຂັມເນາະ ເຫັດເຂັມແດ່. ຢູ່ໃນຮ້ານເນາະ. ຢູ່ໃນຮ້ານ ຢູ່ໃນຮ້ານ ເປັນອາຫານສົດເດ້. ເປັນຊີ້ນໝູພີ່ນ້ອງເນາະ ຊີ້ນໝູໂລໜຶ່ງ ແລ້ວກໍປາທູໂລໜຶ່ງເນາະ. ເກັບໄວ້ນີ້ເດີຫຼ້າເດີ. ໂດຍ ປາທູນ້ອງກຽວເພິ່ນມັກເດ້. ແມ່ນບໍ່? ໂດຍ. ໂອ້ຍ ມື້ໜ້າຊິເອົາມາຫຼາຍໆຊັ້ນເນາະ. ມັກໄດ້. ໄປນີ້ໄດ້ບໍ່ລະ ຫຼືວ່າ ເອີ ໄປນີ້ກໍໄດ້. ປາທູ ຊີ້ນໝູເນາະ ສິ່ງທີ່ສຳຄັນເນາະ ຄົນຫຼາຍຢູ່ໃນຄອບຄົວນີ້ ປີກເປັດເນາະ. ເອົານ້ຳມັນຫອຍໃສ່ທຸບ ຫົວສີໄຄ ຜັກທຽມເນາະ ຍ່າງບາດນີ້ ໂອ້ຍ ແກ້ມເບຍສັກໜ້ອຍ ບໍ່ຢອກເນາະ. ກິນກັບເຂົ້ານີ້ແຫຼະ. ກິນກັບເຂົ້າ ກັບເຂົ້າ ອ້າຍປານີ້ເດີ. ໂດຍ ໂອເຄ ຕົວນີ້ກະ ອັນນີ້ເອົາຄືນນີ້ນະ ເພາະວ່າຊິໄດ້ໄປເອົາຂອງລົງໄປຂາຍຢູ່ຕະຫຼາດນັດນຳ ບໍ່ຈິດຂາຍນຳຕະຫຼາດນັດພ້ອມ ປະເພດພວກຂອງສົດນີ້ແຫຼະ ແຕ່ວ່າປະເພດອັນນີ້ເຮົາໄວ້ຮ້ານນະ. ມາ ຂອບໃຈນ້ອງຂຽວເດີ ໄປນ້ອງຂຽວ ເຂົ້າໄປນັ່ງເດີ. ບໍ່ຈິດເອງກໍບໍ່ເຄີຍທຳໜ້າທີ່ເປັນສະພານບຸນໃຫ້ກັບທັງຕາພໍ່ຕາແມ່ເພິ່ນຈັກເທື່ອ ຄັ້ງແລກ ແລ້ວກໍບໍ່ເຄີຍເຂົ້າມາພີ້ອີກ ແລ້ວແມ່ນພໍເມື່ອມາເຫັນ ໜຶ່ງຄືເຫັນແມ່ບອກວ່າເມື່ອກ່ອນລຳບາກຫຼາຍ. ແມ່ນ. ແຕ່ວ່າພໍມາເບິ່ງສະພາບຕົວຈິງນະ ຖືວ່າດີຂຶ້ນຫຼາຍເນາະ ດີຂຶ້ນ ແມ່ນໆ. ເພື່ອເຮົາເຮັດໄດ້ແລ້ວ ເພິ່ນຊື້ໃຫ້ອັນນັ້ນອັນນີ້ກໍເຮັດໃຫ້ ເພິ່ນວ່າຊື້ຕົວນີ້ເດີກໍຊື້ ຊື້ຕົວນັ້ນເດີກໍຊື້. ຖ້າຫາກວ່າເປັນອີ່ຫຍັງກໍເຮົາກໍຈ້າງ ອີ່ຫຍັງກໍຈ້າງນີ້ ຄືຊິຍັງບໍ່ໄດ້ຊ່ຳນີ້ເນາະ. ອັນນີ້ບໍ່ໄດ້ຈ້າງ ອັນເຮັດເອງ. ບໍ່ໄດ້ຈ້າງເນາະ ຄະແນນວ່າມີແນວເຮັດ ເຮົາເຮັດເອງ ຍາດເວລາເຮັດ ຫາກິນແດ່ເຮັດແດ່ນະ. ຫາກິນແດ່ເນາະ ເຮັດທານ ແມ່ນ ທານໄດ້ຍັງໝົດ ຍັງຢູ່ໃນກະເປົາ ແລ້ວກໍຍາດ ທານເດ້. ຍາດ ເຮີ້ຍ ເນາະ ເອົາ ສາ ສູ້ໆ ຫັ້ນແຫຼະເດີ. ໂອ້ຍ ແລ້ວກະໃຊ້ລົດຖີບເພບໍ່? ລົດໄຟຟ້າເພິ່ນ ຮະ? ເພິ່ນຂີ່ແລ້ວໄດ້ ພໍ່ເພິ່ນຊື້ໃຫ້ນີ້ແຫຼະກະ ລົດຖີບໄຟຟ້າເພ. ແມ່ນ. ອັນນ່າ ໝໍ້ແບັດມັນເສື່ອມ ໝໍ້ແບັດມັນເສື່ອມ. ໝໍ້ແບັດມັນເສື່ອມບໍ່? ເວົ້າໃສ່ພໍ່ແບບແປງລົດວ່າເຮົາເມື່ອຍ ແບບມັນຂີ່ຕອນພົນນັ້ນເດ້ ມື້ພົນສຸດທ້າຍນີ້. ແລ້ວກໍມັນຊັອດບໍ່ ຫຼືແນວໃດ? ສຳປີເດ້ ລົດໄຟຟ້າເນາະ ແນວກັນນ້ຳມັນກໍໄດ້ຢູ່ນະ ແຕ່ວ່າຢ້ານວ່າ ຄ່າແພງ. ແພງ. ແມ່ນໆ ອັນນີ້ບໍ່ແພງປານໃດ. ແມ່ນ ກະຄືວ່າໃຫ້ນ້ອງຂຽວນຳແດ່ ແລ້ວກະແປງລົດນຳພ້ອມເນາະ. ເບິ່ງ ພີ່ນ້ອງເອີຍ ຫາເບິ່ງກ່ອນເດີເນາະ ລືມເອົາມາໄປຈັກເຄີຍເນາະ ມື້ໃໝ່ກ່ອນເດີ ຈັ່ງຊິໄດ້ມາຫຼາຍມື້ເດີ ຈັ່ງຊິໄດ້ມາຫຼາຍເທື່ອຊັ້ນດອກວ່າ ຄືຫຼາຍຖົງແທ້ນີ້ ມັນຫາກຈົກຖົງໃດກໍບໍ່ມີເງິນເນາະ ນີ້ເດ້ ຈະໄດ້ພໍໄປແປງລົດ. ໂອ້ຍເນາະ ເພື່ອຊິໄດ້ ເອົ້າ ເຮີ້ຍ ມັນຄືເປັນແນວນີ້ນີ້ ຫຍັງກະຕິວເນາະ ມັນຍັງກອດຕົວນີ້ໄວ້ຢູ່ເດ້ນີ້. ມັນບໍ່ຢາກມາ. ມັນບໍ່ຢາກມາ ໄວ້ຮັດເງິນຂອງບໍ່ຈິດຕໍ່ນີ້ນະ ຢ້ານຢູ່ ເອົາ ຊອກກ່ອນຊະເນາະ ເອົາຮອດຫຍັງກະຕິວພຸ້ນໄດ້ເບິ່ງ ເວົ້າຫຍອກກັນນີ້ແຫຼະເດີ. ແມ່ນ. ເວົ້າຫຍອກກັນ ບໍ່ໄດ້ຫຍອກກໍບໍ່ໄດ້ຫົວເນາະ. ບໍ່ຈິດເອງກໍໄດ້ ຈັບມືເບື້ອງດຽວເນາະ. ແມ່ນ. ອັນນີ້ເດີ ເປັນເງິນຂອງທາງພໍ່ໂຮມ ແມ່ນ ແມ່ດາ. ໂດຍ. ທີ່ວ່າໃຫ້ທາງບໍ່ຈິດເອງນີ້ມາມອບໃຫ້ ລວມເຖິງທາງການຊື້ເຄື່ອງຊື້ຂອງພ້ອມ ໃຫ້ເພິ່ນໄປແປງລົດຖີບນຳແດ່ ເກັບໄວ້ແຮກກະຕົນກະໂຕນຳພ້ອມຫັ້ນແຫຼະ. ເສຍອາຈານນຳແດ່ແມ່ນບໍ່? ໂດຍ ເສຍຄ່າເສັງ. ເສັງແລ້ວບໍ່? ຍັງ. ເກັບເງິນຊື້ນ້ຳເດ້ ເພາະວ່າອາຈານເພິ່ນເຂົ້າໄປສອບເນາະ ເຮົາຕ້ອງໄດ້ເກັບເງິນຊື້ນ້ຳໃຫ້ເພິ່ນ. ແນວມັນເດ້. ວັນຈັນຊິມານີ້ກໍເສັງແລ້ວ. ວັນຈັນຊິມານີ້. ໂດຍ. ສູ້ໆ ເນາະ ສູ້ໆ. ແມ່ນ. ຕື່ນເຕັ້ນເດ້ ແຕ່ຄາວແຕ່ກີ້ບໍ່ຈິດເອງ. ອັນນີ້ກໍຕື່ນເຕັ້ນຄືກັນ. ລ່າສຸດ ບ້ານບໍ່ຈິດ ບ້ານໂຄກນີ້ ບໍ່ຈິດເປັນອັນນ່າ ຊຸດລ່າສຸດທີ່ວ່າເຄີຍມາຮຽນຢູ່ນີ້ ນອກນັ້ນດຽວນີ້ເຂົາເຈົ້າເສັງຢູ່ບ້ານພີນເບິດແລ້ວເດ້. ເຂົາເຈົ້າບໍ່ມາແລ້ວດຽວນີ້ ຫັ້ນນະ ມີແຕ່ວ່າເປັນເງິນ 2,100,000 ເດີ. ໂດຍ. 2,100,000 ຫຼືວ່າ 100 ດອນເນາະ. ໂດຍ. ໄດ້ມອບໃຫ້ກັບທາງນ້ອງພອຍຖືໄວ້ ແລ້ວກະບີແບ່ງກັນ ເອົາໄປເຮັດຫຍັງກະຈັດແຈງກັນເນາະ ອີງຕາມຈຸດປະສົງ ຫາກຊິໄດ້ຄຸຍກັນກັບທັງພໍ່ທັງແມ່ຢູ່ແລ້ວວ່າເນາະ. ແມ່ນ. ມື້ເຊົ້ານີ້ເພິ່ນກໍແຊັດບອກຢູ່ ເພິ່ນແຊັດບອກນ້ອງຂຽວ ເພິ່ນວ່າຊິໃຫ້ອັນທາງບໍ່ຈິດຕິດຕໍ່ໄປເດີ. ນ້ອງຂຽວທາງນີ້ກໍດີໃຈແລ້ວ. ເອົາ ໂອເຄລະ ເອົາ ນ້ອງຂຽວ ໂອເຄ ເກັບໄວ້ເດີ. ໂດຍ. ເກັບໄວ້ ເກັບໄວ້ ເບິ່ງດູ ກ່ອນອື່ນເບິ່ງໃຫ້ນ້ອງຂຽວນີ້ນະ ຂອບບຸນຂອບຄຸນທາງພໍ່ທາງແມ່ນຳແດ່. ເບິ່ງດູ ເອົາງາມໆ. ພໍ່ໂຮມແມ່ດາ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງ ວຽກງານກະຂໍໃຫ້ລາບໃຫ້ລື່ນ ເດີນທາງປອດໄພເດີ ສາທຸ. ໂອ້ຍເນາະ ສາທຸ ສາທຸ ຢູ່ດີມີແຮງ ຕັ້ງໃຈຮຽນເດີ. ໂດຍ. ເອົາໄປແປງ ເອົາໄປແປງມາ ແລ້ວກໍມື້ໜ້າ ເທື່ອທີ່ມີໂອກາດໄດ້ຮັບໜ້າທີ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ກໍຊິມາອັບເດດເລື່ອງລົດຖີບເນາະ. ຫາກເພິ່ນວ່າເທົ່າໃດອັນນີ້ ກຳແປງນີ້? ຍັງບໍ່ໄດ້ຖາມ. ຍັງບໍ່ໄດ້ຖາມ. ແລ້ວກໍບໍ່ໄດ້ໄປຖາມ. ບໍ່ກ້າຖາມເນາະ. ບໍ່ກ້າຖາມ. ຖາມມາໄດ້ແປງ. ຖາມກໍຕ້ອງໄດ້ເສຍເງິນ. ແມ່ນ ບໍ່ກ້າ. ເອົາ ດີໃຈບໍ່ນ້ອງ? ໂດຍ ດີໃຈ. ດີໃຈເນາະ. ດີໃຈ ດີໃຈ. ໃຫຍ່ເຕັມຊາວແລ້ວ. ຈະໄດ້ໄປນຳພໍ່ໂຮມແມ່ດາເລີຍ. ເນາະ ໄປແລ້ວກໍສົ່ງຂ່າວສົ່ງຄາວມາພີ້ນຳພ້ອມເນາະ. ໄດ້ວ່າແລ້ວເພິ່ນວ່າ ຮຽນເກັ່ງໆເດ້ເນາະ ຮຽນເກັ່ງໆ. ເກັ່ງຢູ່ຕອນນີ້. ເປັນພາສານຳເນາະ ຈັ່ງຊິໄດ້ໄປນຳເພິ່ນຢ່າງສະບາຍ. ເອົາ ດີແລ້ວຊັ້ນເນາະ ດີໃຈນຳເດີ ດີໃຈນຳ. ຈິດກໍເດີນທາງປອດໄພເດີ. ໂດຍ ສາທຸ ສາທຸເນາະ ຄືກັນເນາະ ຂໍໃຫ້ມີແຕ່ໂຊກມີແຕ່ລາບປີໃໝ່ເດີເນາະ ທັງນ້ອງໆ ແລະກະທັງຄອບຄົວຫັ້ນແຫຼະ. ໂດຍ. ດີໃຈນຳ ນີ້ກໍໄດ້ ມື້ໜ້າຊິໃຫ້ເຂົາມາອີກບໍ່ນີ້ຮະ? ເຂົາມາໂດນເນາະ. ເຈັບແຂ້ວນະ ແຂ້ວ. ເຈັບແຂ້ວ. ກິນເຂົ້າກໍບໍ່ໄດ້. ເປັນທີ່ໃດຄືວ່າເຈັບນີ້ຮະ? ແຂ້ວແມງ. ແຂ້ວແມງ. ໂດຍ. ມັນກິນຂະໜົມຫຼາຍຈັກແຕ່ຄາວຍັງນ້ອຍບໍ່? ໂດຍ ກິນຫຼາຍ. ຫັ້ນນະ. ດຳໝົດໄດ້ແຂ້ວ ດຳໝົດ. ຈັບແລ້ວກໍໄຫ້ລຸງປຸ້ງນີ້ແຫຼະ. ຕ້ອງໄດ້ຖອນບໍ່? ຖອນ. ເຮົາວ່າຊິພາໄປຖອນຢູ່ ຫາກຢ້ານນະ ຢ້ານຫຼາຍຢ່າງ. ຊ່ຳນີ້ນີ້ເວົ້າ ຂໍອະນຸຍາດນຳ ນ້ອງເພິ່ນຈັກປີກ່ອນອີກລະ? 12. 12 ນີ້ເວົ້າ ຂໍອະນຸຍາດນຳ ແຂ້ວເຮົາ ເວລາເຮົາຖອນນີ້ ມັນຍັງຊິຖອນອອກມາອີກຢູ່ບໍ່ເນາະ? 12 ໜ້າຊິປົງຢູ່. ປົງຢູ່ບໍ່? ຢູ່ ຄັນປົງກໍຟ້າວຖອນ ຄັນວ່າວິດຈາກນີ້ໄປກະເປັນພະຍາແວ່ງແລ້ວບາດນີ້. ມື້ນັ້ນເພິ່ນເຈັບແຮງ ໂອ້ ໂທຫາພໍ່ບໍ່ ຫາພໍ່ກໍຈົ່ມ ໂອ້ຍ ພໍ່ຢູ່ຕ່າງປະເທດລູກເອີຍ. ເພິ່ນໃຫ້ຈົ່ມຫາພໍ່ ໂດຍ ໂດຍ ຈົ່ມຫາພໍ່ຫາແມ່ ໂອ້ຍ ເຈັບເດ້ ເພິ່ນວ່ານອນນີ້ແຫຼະ ກິນເຂົ້າກໍບໍ່ໄດ້. ໂດຍ ເຈັບແທ້ໄດ໋ ເຈັບແຂ້ວແມ່ນີ້ ກໍຄິດຮອດພໍ່ຮອດແມ່ແລ້ວບາດນີ້. ເນາະ ຮັກແພງກັນໄວ້ ຄິດຮອດກັນ. ແມ່ນ. ຄືເພິ່ນຜູ້ນີ້ບໍ່ແມ່ນລູກຫຼ້າບໍ່ນີ້? ລູກຫຼ້າເລີຍ. ລູກຫຼ້າເລີຍຜູ້ນີ້. ແມ່ນລູກສຸດໆເລີຍ. ໂອ້ ເນາະ ລູກຫຼ້າໃຫຍ່ຊ່ຳນີ້ແຫຼະກໍໄດ້ເນາະ. ໂດຍ. ຜູ້ຕໍ່ ຜູ້ອັນນ່າຊິເປັນອ້າຍເປັນເອື້ອຍກໍຊິໃຫຍ່ແຫຼະເນາະ. ແມ່ກໍເຖົ້າລະ. ຍັງບໍ່ທັນເຖົ້າ. ເຮັດວຽກບໍ່ຢາກໄດ້ແຫຼະ. ປູກຜັກນຳລູກຫັ້ນແນວນັ້ນແຫຼະ. ຕອນແລງລະເຂົາໂຫດ. ເອົາຊັ້ນເດີ ຄືຊິປະມານນີ້ເດີ. ດຽວຊິຖ່າຍຄລິບລອບໆໃຫ້ກັບ FC ໄດ້ເບິ່ງກ່ອນເນາະ. ໂດຍ. ເອົາ ຢູ່ດີມີແຮງເດີ ມື້ໜ້າມາໃໝ່. ໂອເຄ ມາ ເອົາ ສະບາຍດີ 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 ພີ່ນ້ອງເອີຍ. ຫຼືວ່າລືມຫຍັງແດ່ບໍ່ເນາະ ພີ່ນ້ອງເນາະ? ລືມກໍລືມແຫຼະເນາະ. ມື້ໜ້າຈັ່ງຊິໄດ້ເຂົ້າມາໃໝ່ອີກ. ເບິ່ງກ່ອນເນາະ ມາເບິ່ງການເຮັດເຮືອນເຮັດຊານເພິ່ນກ່ອນ. ມີເຄື່ອງແລ້ວ ໂອ້ຍ ຕິແຕ່ບໍ່ມີເຄື່ອງແມ່ນບໍ່? ເດີ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ ເຮັດເອງເລີຍນີ້ ຄັກດອກເນາະ. ຂຸດບໍ່? ໂດຍ. ຂຸດເທຄານບໍ່? ແມ່ນລະ ຂຸດກໍ່ຂຶ້ນມາ. ໂອ້ ກໍ່ແຕ່ລຸ່ມຂຶ້ນມາເລີຍນີ້ເນາະ. ໂດຍ. ໂຫ ຈັກຫຼັງລົດອັນນີ້ເນາະ ຂີ້ດິນນີ້ນະ. ເອົາເຂົ້າມາໃນ 30 ພຸ້ນບໍ່ນີ້? ບໍ່ ຍັງຊິໃສ່ອີກຢູ່ບໍ່? ແມ່ນ ໃສ່ເຕັມເລີຍ. ໂອ້ ເຕີບໜຶ່ງຢູ່ໄດ໋ ພີ່ນ້ອງເອີຍເນາະ ນີ້. ປາດໂທ້ ຈະເປັນເຮືອນຄົວຫ້ອງນ້ຳແດ່ໄດ໋ນີ້ເນາະ. ຕິດຢູ່ໃນເສົາດຽວເລີຍບໍ່ຊ່າງ? ຮະ? ຕິດຢູ່ໃນເຮືອນດຽວເລີຍບໍ່? ເຮືອນຄົວຫ້ອງນ້ຳຫັ້ນນະ. ບໍ່. ບໍ່ເນາະ. ແມ່ນ ຫ້ອງນ້ຳມີແລ້ວ. ໂອ້ ຫ້ອງນ້ຳມີແລ້ວເນາະ. ເຮືອນຄົວເຮົາກໍມີແລ້ວເນາະ. ໂດຍ. ບໍ່ຍາກດອກ ເຮັດໄວ້ຂ້າງນອກກໍໄດ້ເນາະ. ເຮືອນຄົວກໍຕອກໄປຫັ້ນແຫຼະ ຫັ້ນນະ. ດຽວມັນຊິດຳເນາະ. ມັນດຳເດ້ ຄຳວ່າເຮືອນງາມ ບໍ່ຈູ້ໄຟໃສ່ນີ້. ຊົງຊິງາມຢູ່ດອກພີ່ນ້ອງເອີຍ. ອໍ ໂຕ ແລ້ວ ບັນນາບັນໄນພຸ້ນແລ້ວ. ບັນນາ ຈັກວ່າຊິຢູ່ໃສແຫຼະ ເຮືອນຄົວກໍບໍ່ວ່າດອກ. ແມ່ນໆໆໆ ມັນຫາກເປັນໄປເນາະ. ແມ່ນ. ມັນຫາກເປັນໄປ. ໂອ້ ອັນນີ້ເດ້ສາ ຢູ່ກັບໃຜສານີ້? ຢູ່ກັບລູກ ຢູ່ກັບລູກຊາຍ. ລູກຊາຍບໍ່? ຍັງນ້ອຍບໍ່? ໃຫຍ່ເຕີບແລ້ວ. ຮະ? 10 ປາຍປີ 16 ປີ. 16 ປີ. ໂອ້ ລາວໄປໃສສານີ້? ເຂົ້າໄປໃນ ຫາຢູ່ຫາກິນຫັ້ນແຫຼະເນາະ. ເຮັດວຽກເຮັດງານໃຜລາວຫັ້ນແຫຼະພີ່ນ້ອງເອີຍ. ປາດ ເບິ່ງໆ ຖ່າຍໃຫ້ກັບທາງເຖົ້າພໍ່ເຖົ້າແມ່ເພິ່ນເບິ່ງກ່ອນ. ເຈົ້າວ່າຍັງອີກປະມານຈັກຫຼັງລົດກໍຊ່າງ? ຫຼາຍ. ຍັງອີກຫຼາຍ 15 ບໍ່? ແມ່ນ. 15 ຕິພີ່ນ້ອງເອີຍ. ເບິ່ງກ່ອນ ພໍບໍ່ 15 ເນາະ. 30 ນີ້ເດ້. ແມ່ນ 20 ພຸ້ນຈັກເນາະ. ໜ້າຊິເປັນ 20 ພຸ້ນໄດ໋ ເລິກໄດ໋ຢູ່ຫວ່າງນີ້. ອ້າວ ປະມານ 30 ອີກບໍ່? ເຮົາວ່າຫາກໍໄດ້ເຄິ່ງໜຶ່ງ. 30 ເນາະ. ເຈົ້າວ່າແມ່ນຄວາມລາວຢູ່ຈັກບໍ່? ຍັງແມ່ນຢູ່ເດ້. 30 ຢູ່ທາງນີ້ເຂົາເຈົ້າເອົາດັງລະເທົ່າໃດກໍ? ໂດຍ 300,000 ໂບກໃຫ້ເລີຍບໍ່? ໂອ້ ເອົາ ຄືຊິປະມານນີ້ແຫຼະພີ່ນ້ອງເອີຍ. ຊິໄດ້ ບັດນີ້ໄດ້ສວດເອງນະ ລົດເຂົ້າບໍ່ໄດ້ ລົດເຂົ້າບໍ່ໄດ້ແລ້ວບັດນີ້ເນາະ. ຄັນເອົາມາອີກ ບັດນີ້ໄດ້ອອກແຮງງານແນ່ເນາະ. ອັນນີ້ລົດໄດ້ນີ້ເນາະ. ໂດຍ. ຕະກີ້ມັນກໍສູງຢູ່ເດ້ນີ້ເນາະ ແມ່ນບໍ່? ໂດຍ ຝົນຕົກແລ້ວມັນກໍຍົກ. ອໍ ແມ່ນໆໆ ຕະກີ້ກໍໃສ່ເຕັມນີ້ແຫຼະ. ຄືວ່າດິນມັນໂຄ້ງເນາະ. ໂດຍ. ມັນຖືກຊ່ວງນີ້. ໄປຊັ້ນພີ່ນ້ອງເນາະ ຄືຊິປະມານນີ້ແຫຼະ. ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນເນາະ. ກ່ອນອື່ນກໍຂໍຂອບຄຸນຂອບຄຸນເນາະ ທັງພໍ່ໂຮມເນາະ ແລ້ວກໍແມ່ດາເດີ ພໍ່ກັບແມ່ເດີ ເປັນຄັ້ງແລກທີ່ເຂົ້າມາຫານ້ອງໆເພິ່ນ ບາງສິ່ງບາງຢ່າງກໍຍັງບໍ່ທັນຈັກກໍມີເນາະ ແຖວນີ້ກໍໄດ້ ແຕ່ກໍມີຫຍັງຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ແຕ່ກໍດີໃຈນຳເພິ່ນເນາະ ທີ່ວ່າເຮືອນຊານດ້ານແປ້ນເນາະ ຄອບຄົວດີຂຶ້ນຈາກເກົ່າຈາກເດີມຫຼາຍ ກໍຖືວ່າເປັນບຸນວາສະໜາຂອງທາງຄອບຄົວເພິ່ນນັ້ນແຫຼະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເນາະ ກໍເຫັນແລ້ວກໍດີໃຈນຳຢູ່ ມີແຕ່ວ່າຂໍຂອບຄຸນຂອບຄຸນເດີ ພໍ່ກັບແມ່ເດີ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບທຸກປະການໄດ້ ພໍ່ກັບແມ່ເອີຍເນາະ ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າ FC ເຊັ່ນດຽວກັນເນາະ ຕິດຕາມມາເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ທັງຄອບຄົວຂອງນ້ອງໆ ແລ້ວກະທັງບ່າວຈິດເອງຫັ້ນແຫຼະພີ່ນ້ອງເອີຍ ຖ້າສາມື້ໜ້າມື້ໃນມີໂອກາດມີບຸນວາສະໜາ ບ່າວຈິດເອງຊິເຂົ້າມາຫາຄອບຄົວເພິ່ນອີກເທື່ອເນາະ ສຳລັບຄລິບນີ້ກະຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງເດີ.